ເມລິກາບໍ່ດີແນວນັ້ນແນວນີ້ ລະຍ້ອງຍໍຊົມເຊີຍ ລະພັກປະຊາຊົນເຮົາຕ້ອງສູ້ໄດ້ເອົາຊະນະປົດປ່ອຍ. ມັນເລົ່ານິທານ ເຂົາຮ້ອງວ່າແຕ່ງນິຍາຍຂຶ້ນມາ. ຄວາມຈິງລຸງກໍໂພສໄປແລ້ວ ວ່າມັນໄດ້ເຂົ້າມານັ່ງໃນອຳນາດແບບໃດ ກໍໂພສໄປແລ້ວ. ສາບານນ້ຳທີ່ວັດອົງຕື້ ນັກສຶກສາກໍຍັງຖືທຸງຊ້າງສາມຫົວຢູ່ ໄປເດີນປະທ້ວງສະໜັບສະໜູນມັນຫັ້ນນະ. ພີ່ນ້ອງມີຫຼັກຖານຄວາມຈິງ ມື້ນີ້ແຫຼະຊິເອົາລົງອີກ ຊິເອົາຮູບພາບເຄື່ອນໄຫວນັ້ນລົງໃຫ້ເບິ່ງ. ແລະພີ່ນ້ອງຈະໄດ້ເຂົ້າໃຈວ່າຄວາມຈິງມັນເປັນຈັ່ງໃດ. ມັນສະແຕກນ້ຳສາບານຢູ່ວັດອົງຕື້ຫັ້ນນະ ວ່າຖ້າມັນບໍ່ຊື່ບໍ່ສັດ ທີ່ມັນຈະເຂົ້າຮ່ວມປົກຄອງດ້ວຍກັນ ຖືກຕ້ອງປອງດອງສາມັກຄີກັນນັ້ນ ສັນຕິພາບມາແລ້ວຫັ້ນນະ. ສຸດທ້າຍມັນຫັກຫຼັງຫັ້ນນະ. ສະບາຍດີແອລາວ. ເຮົາຈະໄດ້ຮູ້ຈັກວ່າຜູ້ໃດທໍລະຍົດ, ຜູ້ໃດກະບົດ, ຜູ້ໃດຂີ້ຄົດ. ດຽວ ກະສຸນທະລາມັນຕຣີວົງລະເປັນພາສາເດີ, ດຽວຈະຂຽນບອກຕາມຊື່ໂລດແຫຼະ. ດຽວຈະຂຽນໃຫ້ເນາະ. ໂອ້ ຂໍໂທດເດີ ລຸງຂຽນຜິດ. ດຽວລຸງເວົ້າແລ້ວລຸງຈະຂຽນບອກເດີ. ດັ່ງນັ້ນພີ່ນ້ອງ ໃນເມື່ອວ່າມັນລ້າງສະໝອງຄົນລາວ, ພວກເກີດໃໝ່ໃຫຍ່ລຸນເຂົາບໍ່ໄດ້ຮູ້ຈັກເຫດຜົນ, ເຂົາບໍ່ໄດ້ປະສົບການ, ເຂົາກໍເລີຍຫຼົງເຊື່ອ. 50 ປີຜ່ານມາ, ດຽວນີ້ເຂົາອາຍຸ 56 ປີ, 57 ປີ ຫຼືວ່າ 60 ປີ, ຕອນເຂົາ 10 ປີເຂົາກໍຍັງເຊື່ອຢູ່. ເພາະວ່າເຂົາຍັງນ້ອຍເດ້, ເຂົາບໍ່ໄດ້ມີເຫດມີຜົນ. ຂ້າພະເຈົ້າຈຳໄດ້ຄົນໜຶ່ງທີ່ເຂົ້າມາດ່າພວກຂ້າພະເຈົ້າຕອນນັ້ນ. ດຽວນີ້ລາວເວົ້າປີ້ນແລ້ວດຽວນີ້ນະ, ເພາະວ່າລູກລາວມາໄດ້ຜົວຢູ່ອາເມລິກາ. ຕອນນັ້ນລາວມາອາເມລິກາທຳອິດ ລາວກໍຍັງດ່າພວກຂ້າພະເຈົ້າຢູ່ວ່າເປັນບ້າ. ຕອນນັ້ນຂ້າພະເຈົ້າຍັງຢູ່ແພວທອກ, ລາວເຂົ້າມາແພວທອກ. ຄົນນີ້ອາດຈະຟັງແພວທອກໄດ້, ອາດຈະໄດ້ຮັບການສຶກສາໜ້ອຍໜຶ່ງ, ເປັນຄົນຊຳເໜືອຊຽງຂວາງນັ້ນແຫຼະ. ຊື່ລາວວ່າແມ່ເພັດ, ແມ່ເພັດ. ຜົມຊິຫ່າງໆໜ້ອຍໜຶ່ງດອກ, ເຖົ້າປະມານ 50 ຫຼື 60 ນີ້ແຫຼະ ຫຼື 58. ຕອນລາວ 8 ປີ ລາວຮຽນ ປ.1 ປ.2 ລາວຄືຊິຖືກລ້າງສະໝອງແບບນັ້ນ. ລາວມາດ່າຂ້າພະເຈົ້າໃນແພວທອກ, ຂ້າພະເຈົ້າກໍຕອບໂຕ້ໄປ. ນາງນີ້ນະ ຂ້າພະເຈົ້າຈຳໄດ້ໜ້າຕາດີ, ຈຳໄດ້ດີວ່າແມ່ເພັດ, ແມ່ເພັດໄດ້ເວົ້າແບບນັ້ນ. ລູກລາວມາຢູ່ເທັກຊັສສອງຄົນປະມານນັ້ນ, ລາວມາຢ້ຽມຢາມ, ລາວມານອນຢູ່ເຮືອນໝູ່ຢູ່ເທັກຊັສ, ມາຢູ່ເມືອງເທັກຊັສ. ລາວມາຈາກເມືອງລາວມາເທັກຊັສ, ຕອນນັ້ນຂ້າພະເຈົ້າຍັງຈຳໄດ້ 10 ປີຄືນຫຼັງນັ້ນ. ຊື່ລາວວ່າແມ່ເພັດ, ແມ່ເພັດ. ມື້ວານສອງສາມມື້ໄດ້ຍິນລາວອອກມາເວົ້າວ່າ ແຕ່ກ່ອນຂ້ອຍກໍຊັງອາເມລິກາ, ເພາະວ່າຕອນຂ້ອຍເດັກນ້ອຍຍັງຮຽນອະນຸບານຢູ່ ເຂົາໃຫ້ກຽດຊັງອາເມລິກາ, ເຂົາພາເວົ້ານັ້ນນະ, ເຂົາສອນແບບນັ້ນ. ແລ້ວບາດນີ້ຂ້ອຍມາຢູ່ເມືອງອາເມລິການີ້ ຂ້ອຍລະບໍ່ໄດ້ເປັນຄືຈັ່ງຊັ້ນ, ຂ້ອຍລະເຫັນຄວາມຈິງແລ້ວດຽວນີ້ນະ. ຂ້ອຍເຫັນຄວາມຈິງແລ້ວວ່າຊັ້ນ. ຄັນຊິໃຫ້ຂ້ອຍໄປຊັງອາເມລິກາຫັ້ນນະ ຕາມທີ່ເຂົາບອກເຂົາສອນຫັ້ນນະ ມັນລະບໍ່ແມ່ນ, ມັນຄົນລະເລື່ອງໄປ. ຄັນໃຫ້ຊັງໄທ ທີ່ການໂຄສະນາລັດຖະບານໃຫ້ຊັງໄທຫັ້ນນະ, ພັດເຫັນລັດຖະບານໄປຢືມເງິນໄທ, ພັດເຫັນລັດຖະບານໄປຖືກຕ້ອງກັບຄົນໄທ, ລັດຖະບານຄືບໍ່ເຫັນໄດ້ຜິດກັບລັດຖະບານໄທ? ລາວກໍຕອບຈັ່ງຊີ້, ກໍວ່າມີເຫດຜົນຢູ່. ຄັນວ່າລັດຖະບານຊັງອາເມລິກາ, ໃຫ້ຄົນລາວຊັງອາເມລິກາ, ພັດລັດຖະບານໄປຮັບເງິນຊ່ວຍເຫຼືອຈາກອາເມລິກາຢູ່. ເພາະລັດຖະບານກໍບໍ່ເຄີຍໄດ້ຊັງອາເມລິກາ, ບໍ່ເຄີຍໄດ້ເວົ້າຄວາມຈິງ. ເປັນຫຍັງຈະຊິມາບອກໃຫ້ປະຊາຊົນຊັງອາເມລິກາ? ຂ້າພະເຈົ້າກໍເລີຍຢາກຕອບຄຳຖາມໄປວ່າ ແມ່ເພັດ, ເຈົ້າຈຳໄດ້ບໍ່ທີ່ວ່າລັດຖະບານເຈົ້າບອກໃຫ້ຊັງລາວນອກ? ບັດນີ້ເຈົ້າມາເຫັນລາວນອກແລ້ວ ເຈົ້າເປັນຈັ່ງໃດແມ່ເພັດ? ເຈົ້າມາພັກຢູ່ເຮືອນຄົນລາວນອກ. ນີ້ແຫຼະພີ່ນ້ອງ ຈະເປັນຈັ່ງໃດລະ? ເຈົ້າຍັງຊັງຢູ່ບໍ່? ຊັງຄົນອົບພະຍົບນຳກັນນີ້ນະ. ແມ່ນແຫຼະ ແມ່ເພັດນັ້ນເປັນລູກປະຕິວັດ 30 ປີ ເຂດປົດປ່ອຍແຂວງຊຽງຂວາງ ແມ່ນ. ດຽວນີ້ລາວເວົ້າອອກມາແບບນີ້ ເອີ ດີ. ເຈົ້າເວົ້າຕໍ່ໄປ ເຈົ້າອະທິບາຍຕໍ່ໄປ ດີ. ດີແທ້ ເຈົ້າຄວນຂໍໂທດ ຂໍໂທດທີ່ວ່າເຂົ້າໃຈຜິດຄົນລາວດ້ວຍກັນຊະ ຈະເປັນການດີ. ແຕ່ບໍ່ຂໍໂທດກໍບໍ່ເປັນຫຍັງ ພວກເຮົາໃຫ້ອະໄພຢູ່ແລ້ວ. ຄົນລາວໃນປະເທດເຂົາ ເຂົາເຊື່ອໄປໂດຍບໍ່ເຂົ້າໃຈ. ເຮົາກໍຢາກເອົາຄວາມຈິງນີ້ມາເຜີຍແຜ່ໃຫ້ເຂົາເຂົ້າໃຈນັ້ນແຫຼະ. ເຮົາບໍ່ໄດ້ຄຽດໄດ້ແຄ້ນເປັນສ່ວນຕົວ, ແຕ່ຂ້າພະເຈົ້າເຄີຍຕອບໂຕ້ແມ່ເພັດເດ້ ຄາວນັ້ນເດ້. ລາວບໍ່ໄດ້ຊື່ແມ່ເພັດ ແຕ່ກີ້ຈັກລາວຊື່ອີ່ຫຍັງແຫຼະ. ລາວມາຢູ່ນຳລູກສາວລາວ, ທຳອິດເອົາລູກສາວມາຮຽນ, ຮຽນໄປຮຽນມາລູກສາວໂລດ ໄດ້ໄລ່ຂັດກົ້ນ, ໄດ້ໄລ່ຂັດກົ້ນຢູ່ເມືອງອາເມລິກາ ແລ້ວບໍ່ຢາກກັບລາວ, ບໍ່ຢາກເມືອລາວ. ໄດ້ລູກໄດ້ເຕົ້າຢູ່ອາເມລິກາ ເລີຍເອົາແມ່ມາຢາມ. ດຽວນີ້ແມ່ກໍປ່ຽນໄປຕາມສະຖານະການ, ມາເຫັນຄວາມຈິງແລ້ວ ອ້າວ ລູກມາຢູ່ອາເມລິກາຄືວ່າດີກວ່າຄືຢູ່ລາວ, ດີກ່ອນຢູ່ລາວບາດນີ້. ມັ່ງມີໄປມາຫາສູ່ໄດ້ກວ່າຢູ່ລາວ, ລູກກໍມີຄວາມສຸກກວ່າຢູ່ລາວບາດນີ້, ໄດ້ຮັບການສຶກສາເພີ່ມຂຶ້ນ. ລາວກໍຄືຊິຄິດປຽບທຽບໄດ້ເນາະ. ນີ້ແຫຼະ ແມ່ນ ເພື່ອລູກຮູ້ຕົວກະ ທຳອິດຊິມາປ່ຽນຄົນລາວນອກແມ່ນບໍ່ລະ? ສຸດທ້າຍປ່ຽນບໍ່ໄດ້ແມ່ນບໍ່? ເພາະຮູ້ຈັກຄວາມຈິງແລ້ວ ກໍຕ້ອງໄດ້ໄປປ່ຽນໂຕເອງ. ລາວມາຕອບໂຕ້ພວກລຸງນີ້ນະ ຄາວນັ້ນນະ ຕອນຢູ່ແພວທອກ ຂ້າພະເຈົ້າຈຳໄດ້. ເລື່ອງສົ່ງກັບກໍລາວບໍ່ໄດ້ຈຳເປັນສົ່ງກັບດອກ, ເພາະລາວກໍຊິທ່ຽວໄປທ່ຽວມານັ້ນແຫຼະ. ມາຢູ່ປີໜຶ່ງກໍກັບ, ເທື່ອໜ້າກໍມາໃໝ່, ກໍໄດ້ວີຊາ 10 ປີ, ຊິມາຢູ່ເທົ່າໃດກໍໄດ້, ມາວິສິດຊື່ໆ ບໍ່ໄດ້ທຳງານ, ມາຢ້ຽມລູກຢ້ຽມເຕົ້າ ໄດ້ຢູ່ ອັນນີ້ນະ ເນາະ ພີ່ນ້ອງ. ດັ່ງນັ້ນພີ່ນ້ອງ ເລື່ອງການລ້າງສະໝອງນີ້ນະ ໃຫ້ຄົນລາວຊັງຄົນລາວນີ້ນະ ແມ່ເພັດຢູ່ຄຸ້ມກາແລນ ເມືອງເທັກຊັສ ດາລັດເທັກຊັສ ແມ່ນທ່ານພົມມາ. ຟັງເອົາເດີແມ່ເພັດເດີ, ເຈົ້າເຄີຍດ່າລຸງສຸນທະລາແຕ່ກ່ອນ, ລຸງສຸນທະລາໃຫ້ອະໄພເຈົ້າ, ໃຫ້ອະໄພເຈົ້າ, ໃຫ້ໂອກາດເຈົ້າ ໄປເວົ້າສູ່ຄົນລາວໃນປະເທດຟັງ ວ່າມັນບໍ່ເປັນດັ່ງທີ່ເຂົາເວົ້າ, ມັນບໍ່ເປັນດັ່ງທີ່ເຈົ້າຄິດ. ຄົນລາວໄປຢູ່ໃສກໍຍັງເປັນລາວຢູ່. ລາວກໍຊິມາເຫັນລາວຢູ່ເມືອງເທັກຊັສ ມີຄວາມສາມັກຄີປຸ້ມລຸມກັນ, ຢູ່ດີກິນດີ, ມີວຽກງານຖາວອນ. ລູກສາວລາວໄດ້ຜົວລາວ ຫຼືໄດ້ຜົວອາເມລິກາ? ນີ້ນະ ຝາກຄວາມໄປເຖິງແມ່ເພັດ, ຂອບໃຈທີ່ເຈົ້າເວົ້າຄວາມຈິງນັ້ນ, ຂອບໃຈທີ່ເຈົ້າອະທິບາຍວ່າ ໄປຊະໃຫ້ຊັງອາເມລິກາຫັ້ນນະ. ລາວເວົ້າວ່າອາເມລິກາບໍ່ໄດ້ເຮັດເສິກກັບລາວ ແມ່ນ. ອາເມລິກາບໍ່ໄດ້ມາເຮັດເສິກກັບລາວ ແມ່ນ. ອາເມລິກາມາເຮັດເສິກກັບຫວຽດນາມ ແມ່ນ. ແຕ່ເປັນຫຍັງມັນຈັ່ງເຟືອດມາຫາລາວ? ເປັນຫຍັງມັນຈັ່ງເຟືອດມາຫາລາວ? ເປັນຫຍັງມັນຈັ່ງມີການຖິ້ມລະເບີດໃສ່ເສັ້ນທາງໂຮຈິມິນ? ກໍຍ້ອນວ່າຫວຽດນາມລະເມີດອະທິປະໄຕຂອງລາວ. ມັນລະເມີດອະທິປະໄຕຂອງລາວ. ນີ້ແຫຼະພີ່ນ້ອງ. ດັ່ງນັ້ນໃຫ້ພີ່ນ້ອງໄດ້ເຂົ້າໃຈວ່າ ສິ່ງທີ່ແມ່ເພັດລາວບໍ່ເຂົ້າໃຈ ລາວບໍ່ຮູ້ຈັກນັ້ນ ແຕ່ກ່ອນນັ້ນ ດຽວນີ້ກໍຊິເລີ່ມເຂົ້າໃຈກໍດີແລ້ວ. ກໍບໍ່ຕິດອກ ຕອນເປັນເດັກນ້ອຍກໍຖືກເຂົາລ້າງສະໝອງ. ພີ່ນ້ອງຂອງລາວກໍຈະໄປເຮັດການປະຕິວັດ ຖືກເຂົາລ້າງໄປ ລໍ້ໄປ ສຸດທ້າຍກໍຊິຕົກທຸກໄດ້ຍາກ ລົ້ມຕາຍໄປ ບໍ່ໄດ້ຮັບການຕອບແທນ. ນັ້ນແຫຼະ ອັນນັ້ນເປັນຄວາມເວົ້າຫາໃສ່ດອກ ອັນບ່າວໂທນບ້ານນາ ນາຍພົນລາວແດງເວົ້ານັ້ນນະ ວ່າເດືອນຂຶ້ນຊ້າງຕາຍ ເດືອນຫງາຍຊ້າງດັບນັ້ນ ມັນວ່າ ມັນຫາເວົ້າຊື່ໆ ຫາຄຳເວົ້າທີ່ຄຳມັນໂຄ່ງໃສ່ຊື່ໆ. ລາວນະ ຢ່າສູ່ຕົວະກັນໄປດົນຫຼາຍ ຕື່ນເຊີະ ຮູ້ເມື່ອເທີະ. ໃຫ້ຮູ້ເມື່ອຊະ. ເຂົາຍົວະໃຫ້ລາວນີ້ແຕກແຍກ ໃຫ້ແບ່ງແຍກກັນຫັ້ນນະ. ລາວຊັງລາວ ລາວທຳລາຍລາວ ໃຜໄດ້ປະໂຫຍດ? ໄລ່ເບິ່ງ. ແກວໄດ້ປະໂຫຍດ ເຈັກໄດ້ປະໂຫຍດ. ເຈັກໂຕດຽວສອງໂຕເຂົ້າມານີ້ ຂົ່ມເຫງຄົນລາວນະ. ແມ່ເພັດຢາມລູກຢູ່ອາເມລິກາ ລູກມາຮຽນ 2 ປີ ສອງຄົນ. ແມ່ນ ແມ່ນ ວິລະຊົນ ອັນນີ້ແມ່ນ. ຫວຽດນາມຄືບໍ່ຟັງເກີດເກົ້າຂອງພັກ ໝາແນວລາວຂາຍຊາດແດກ. ແມ່ນ. ດັ່ງນັ້ນ ຄົນລາວໃນປະເທດນັ້ນບໍ່ເຂົ້າໃຈວ່າ ແກວນັ້ນລະເມີດອະທິປະໄຕຂອງລາວ. ລາວຈຳເປັນ ສຸວັນນະພູມາຈຳເປັນຕ້ອງຂໍໃຫ້ອາເມລິການີ້ຖິ້ມລະເບີດໃສ່ສາຍທາງໂຮຈິມິນ ທີ່ແກວຂົນທະຫານ 2 ລ້ານຄົນລົງໄປຕີຫວຽດນາມໃຕ້. ນີ້ແຫຼະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າແກວລະເມີດອະທິປະໄຕຂອງລາວ ລາວຕ້ອງຂໍໃຫ້ອາເມລິກາຖິ້ມລະເບີດໃສ່. ມັນກໍເປັນເລື່ອງຈິງແຫຼະພີ່ນ້ອງ. ໃນເມື່ອລາວຖືກຖິ້ມລະເບີດໃສ່ພວກແກວ ມັນກໍສວຍໂອກາດເອົາຄວາມເວົ້ານັ້ນມາໂຄສະນາຊວນເຊື່ອວ່າອາເມລິກາທຳລາຍປະເທດລາວ, ຖິ້ມລະເບີດໃສ່ປະເທດລາວ 3 ລ້ານໂຕນ ມັນວ່າ. ບາດສຸດທ້າຍເຂົາໄປເຫັນວ່າໃຜຕາຍຢູ່ໃນຫັ້ນ, ສາຍທາງອັນໂຮຈິມິນນັ້ນໃຜຕາຍ? ບໍ່ມີລາວ. ລາວຢູ່ແຕ່ໃນຖ້ຳ. ຄັນວ່າຕາຍໃນຖ້ຳປິວນັ້ນຄື ເພາະມັນເອົາແກວເຂົ້າໄປຊົນຢູ່ໃນຫັ້ນ. ອາເມລິກາຖິ້ມລະເບີດໃສ່ຖ້ຳປິວຫັ້ນແມ່ນ, ອັນນັ້ນແມ່ນ. ມັນຍິງ, ມັນເອົາປືນຍິງຍົນຍິງຢູ່ຫັ້ນ, ຍິງລູກຈະຫຼວດສອນໄຟຂຶ້ນມາແຕ່ຫັ້ນ, ຍິງປືນຕ້ານໄຟອາກາດຢູ່ຫັ້ນ. ອາເມລິກາຖິ້ມລະເບີດໃສ່ ມັນເລີຍຕາຍ 300 ກວ່າຄົນໃນຖ້ຳຫັ້ນນະ. ເຫັນບໍ່ລະ? ມັນກໍເອົາຄວາມນັ້ນນະມາເລົ່າຕົວະຄົນລາວຢູ່ນັ້ນ, ເລົ່າເທັດ ເຂົາຮ້ອງວ່າ fake news ມັນເຮັດນະ. ມັນສ້າງຂ່າວ fake news ຮຽນມາຈາກຣັດເຊຍ. ມັນເຮັດແບບຣັດເຊຍຕົວະ. ນິໄສສັນດານຣັດເຊຍກໍເປັນແບບຄູ່ມື້ນີ້ ເຮັດກັບຢູເຄຣນນັ້ນແຫຼະ ແບບດຽວກັນ. ມັນເວົ້າ, ມັນເອົາຄວາມ fake news ນີ້ມາຕົວະປະຊາຊົນ. ບາດນີ້ແກວມັນຕາຍຢູ່ໃນຫັ້ນເທົ່າໃດ? ຢ່າງໜ້ອຍກໍ 200,000 ຄົນ, ແສນຄົນ ຕາມສາຍທາງເລກທີ 9 ຕາຍກອງກັນອີ່ຫຼີໃດ໋ພີ່ນ້ອງ. ຖືກຖະຫຼົ່ມທັງເວັນທັງຄືນ. ມັນສ້າງຂ່າວປຸກລະດົມນັ້ນແຫຼະ. ໄປຂຸດຍາມໃດກໍຍັງມີກະດູກມັນຢູ່. ໃນສົງຄາມຫວຽດນາມ ແກວຕາຍນີ້ບໍ່ຕ່ຳກວ່າ 4 ລ້ານຄົນ. ເຫັນບໍ່? ນີ້ ຂອງຂ້າພະເຈົ້າກໍໄດ້ບອກໄວ້ວ່າ ຖ້າອາເມລິກາບໍ່ຖອຍຫັ້ນນະ, ຖິ້ມລະເບີດໃສ່ຮາໂນ້ຍຕໍ່ໄປຫັ້ນນະ, ຫວຽດນາມຢູ່ບໍ່ໄດ້, ຣັດເຊຍກໍຢູ່ບໍ່ໄດ້, ມັນຊິລົ້ມສະຫຼາຍພໍແຮງແລ້ວ. ມັນມາຂົນເອົາກະດູກກໍບໍ່ໝົດດອກ, ມັນຂົນໄປອີກ 10 ປີກໍຍັງບໍ່ໝົດ. ເຫັນບໍ່ລະ? 10 ປີຍັງບໍ່ໝົດ. ບອກມັນໄປຂົນເອົາຢູ່ດົງເຫັນເດີ. ທະຫານໂຮງຮຽນນາຍຮ້ອຍ ຕີແກວ, ແກວມາ